ໃນທີ່ສຸດພີ່ໆກູ້ໄພກໍລຳລຽງຄົນອອກມາຈາກຖ້ຳພີ່ນ້ອງເນາະ. ຕອນນີ້ຫາກໍໄດ້ໜຶ່ງຄົນ ຕອນນີ້ຫາກໍໄດ້ໜຶ່ງຄົນພີ່ນ້ອງ. ອອກມາແລ້ວ. ຊ່ວງເວລາ 2 ທຸ່ມ 2 ທຸ່ມກວ່າໆ ແມ່ນ ເພິ່ງໄດ້ໜຶ່ງຄົນພີ່ນ້ອງເນາະ. ກໍຕອນນີ້ເຮົາກໍສົ່ງກຳລັງໃຈໃຫ້ພີ່ໆກູ້ໄພທີ່ແບບວ່າທຳງານຢ່າງໜັກເລີຍພີ່ນ້ອງ ແຂ່ງກັບເວລາ ແຂ່ງກັບທຸກຢ່າງເລີຍພີ່ນ້ອງ ເພາະວ່າເບິ່ງຂ່າວວ່າຊິມີພາຍຸເຂົ້າເນາະ ກໍຕ້ອງແບບ ຄືແບບວ່າກົດດັນແຮງເນາະ ສຳລັບພີ່ໆກູ້ໄພແບບຊີ້ນະເນາະ. ສະບາຍດີ ສະຫວັດດີຄັບຜົມ. ມື້ນີ້ກໍເຮົາກໍຊິມາເວົ້າເລື່ອງທີ່ວ່າຄົນລາວຕິດຖ້ຳຄືເກົ່າພີ່ນ້ອງ. ຕອນນີ້ກໍຄືແບບວ່າຕິດຕາມສະຖານະການ ແລ້ວກໍພາກັນສົ່ງກຳລັງໃຈເນາະ ໃນຖານະເຮົາກໍຄົນລາວຄົນໜຶ່ງເນາະ ກໍສົ່ງກຳລັງໃຈໃຫ້ພີ່ໆກູ້ໄພ ບໍ່ວ່າຊິເປັນປະເທດໄທ ແລ້ວກໍກູ້ໄພ ສປປ ລາວເຮົາ ແລ້ວກໍມີຊາວຕ່າງປະເທດນຳເນາະ ແມ່ນ ທີ່ແບບວ່າມາຊ່ວຍເຫຼືອຄັ້ງນີ້. ທຸກຄົນແບບວ່າເຕັມທີ່ທຸກຄົນເລີຍພີ່ນ້ອງ ແບບວ່າທີ່ຈະແບບວ່າຊິຊ່ອຍໃຫ້ແບບຄົນຕິດໃນຖ້ຳອອກມາໃຫ້ໄດ້ແບບຊີ້ນະ. ຕອນນີ້ກໍຄືຢ່າງທີ່ເຮົາເວົ້າວ່າ ກຳລັງແບບວ່າລຳລຽງອອກມາໄດ້ຄົນໜຶ່ງພີ່ນ້ອງເນາະ ກໍທີ່ທະຍອຍອອກມາເລື້ອຍໆແບບຊີ້ນະ ເພາະວ່າພີ່ໆກູ້ໄພຕ້ອງແບບທຳງານແບບແຂ່ງກັບເວລາພີ່ນ້ອງເນາະ ແບບວ່າໄດ້ຂ່າວວ່າພາຍຸຊິເຂົ້າ ພາຍຸກໍຊິເຂົ້າ ແລ້ວກໍອີກຢ່າງມັນກໍຍາກການທີ່ຈະເອົາຄົນອອກມາ ເພາະວ່າເວົ້າງ່າຍຄືແບບວ່າຜູ້ປະສົບໄພກໍແບບວ່າ ປ່ວຍ ປ່ວຍ ລ່າສຸດນີ້ຄືປ່ວຍພີ່ນ້ອງເນາະ ແບບ ອ່ອນລ້າ ອ່ອນລ້າແບບຊີ້ນະ ເພາະວ່າຢູ່ໃນຖ້ຳຫຼາຍມື້ເນາະ ອີກຢ່າງຢູ່ໃນຖ້ຳມັນກໍເຢັນແບບຊີ້ນະພີ່ນ້ອງເນາະ. ກໍຕອນນີ້ກໍລຳລຽງອອກມາໄດ້ຄົນໜຶ່ງແລ້ວພີ່ນ້ອງ. ແມ່ນ ກໍເຮົາກໍໃນຖານະຄົນລາວຄົນໜຶ່ງກໍດີໃຈເນາະ ທີ່ແບບວ່າ ໂອ້ ແບບ ແຕ່ກໍນັບຖື ແບບນັບຖືໃຈແບບພີ່ໆກູ້ໄພເນາະ ບໍ່ວ່າຊິເປັນທາງກູ້ໄພປະເທດໄທ ຫຼືວ່າເຫັນລາວເຮົາເນາະ ແລ້ວກໍຊາວຕ່າງຊາດທີ່ເຂົ້າມາຊ່ວຍເຫຼືອຄັ້ງນີ້ເນາະ. ແລ້ວກໍຄືກູ້ໄພປະເທດໄທແຫຼະພີ່ນ້ອງ ທີ່ເພິ່ນແບບວ່າທຸ່ມເທທັງແຮງໃຈແຮງກາຍເນາະ ທຸກຄົນກໍທຸ່ມເທຫັ້ນແຫຼະ ແຕ່ເວົ້າເຖິງແບບວ່າໃນຖານະຄົນຕ່າງປະເທດຫັ້ນນະ ຄືແບບເຂົ້າມາຊ່ວຍເຫຼືອແບບຊີ້ນະ ຄືແບບເປັນຫຍັງທີ່ແບບວ່າເຮົາກໍແບບໃນຖານະຄົນລາວກໍຊາບຊຶ້ງແບບໃນຄວາມທຸ່ມເທ ໃນຄວາມແບບ ຄືແບບເສຍສະຫຼະເນາະ ແບບເຮົາເບິ່ງຕາມສື່ໂຊຊຽວນະທຸກຄົນ ແບບວ່າມັນກໍເຫັນແບບການທຸ່ມເທພີ່ໆກູ້ໄພ ບໍ່ວ່າຊິເປັນທຸກພາກສ່ວນແຫຼະພີ່ນ້ອງເນາະ ທັງໄທທັງລາວເຮົາແບບຊີ້ນະ ຊ່ວຍເຫຼືອກັນແບບເປັນນ້ຳໜຶ່ງດຽວກັນພີ່ນ້ອງ. ແບບຄືຕອນນີ້ກໍແບບມັນກໍເປັນຫຍັງທີ່ແບບກົດດັນແຮງເນາະ ຄືຢ່າງເວົ້າວ່າມັນກໍແຂ່ງກັບເວລາແດ່ ແລ້ວກໍການທີ່ຈະເອົາອອກມາ ແລກໆເຮົາຄິດວ່າການທີ່ອອກມາ ການທີ່ເອົາລຳລຽງຄົນອອກມານີ້ໜ້າຈະງ່າຍ ແທ້ຈິງແລ້ວມັນບໍ່ງ່າຍເນາະ ເທົ່າທີ່ເຮົາເບິ່ງຂ່າວນະພີ່ນ້ອງເນາະ ກໍເບິ່ງແບບຕາມສື່ໂຊຊຽວທີ່ແບບວ່າທີມງານກູ້ໄພທີ່ເພິ່ນແບບເອົາຮູບມາຫຍັງລົງແບບຊີ້ນະ ການທີ່ຈະເອົາອອກມານີ້ມັນບໍ່ແມ່ນງ່າຍໆ ພີ່ນ້ອງເນາະ. ແນ່ນອນແຫຼະ ໜຶ່ງມາຄືຄົນຕິດໃນຖ້ຳ ຄົນທີ່ປະສົບໄພກໍຄືແບບຕ້ອງແບບດຳນ້ຳ ແບບຊ່ອງແຄບນ້ອຍໆ ເໝືອນແບບ ເໝືອນໃນທໍ່ນະພີ່ນ້ອງ ຢູ່ແບບແຄບໆ ແບບຊີ້ ຄືຕ້ອງແບບດຳນ້ຳແບບຊີ້ ບາງບ່ອນມັນກໍເປັນແບບ ແມ່ນ ບາງບ່ອນມັນກໍແຄບ ບາງບ່ອນມັນກໍແບບກວ້າງແດ່ແບບຊີ້ນະ ແລ້ວກໍບາງບ່ອນມັນກໍຕ້ອງຜ່ານ ຕ້ອງແບບດຳນ້ຳອອກມາແບບຊີ້ນະ ແລ້ວກໍຄົນທີ່ປະສົບໄພກໍຮ່າງກາຍກໍບໍ່ໄດ້ແບບວ່າສົມບູນແບບເນາະ ເພາະວ່າຕິດຢູ່ຖ້ຳຫຼາຍມື້ແບບຊີ້ນະ ກໍຕ້ອງ ຕ້ອງແບບວ່າຮ່າງກາຍແບບເປັນໄຂ້ເປັນຫຍັງແບບຊີ້ນະ ກໍພີ່ໆກູ້ໄພກໍພະຍາຍາມແບບວ່າເລັ່ງພີ່ນ້ອງເນາະ ພະຍາຍາມເລັ່ງແບບນຳອອກມາແບບວ່າໃຫ້ປອດໄພທີ່ສຸດຫັ້ນນະ. ຍັງອີກສອງຄົນເນາະ ທີ່ແບບທີມງານກູ້ໄພກໍແບບຄົ້ນຫາຢູ່ພີ່ນ້ອງ ນະຕອນນີ້ເນາະ. ເຂົາໄປໃສ? ບໍ່ຮູ້ໄປທາງໃດ. ຕອນນີ້ກໍຄືແບບຫຼັກໆກໍຄືຫ້າຄົນແຫຼະ ທີ່ຈະເອົາອອກມານະ ລຳລຽງອອກມາ ແຕ່ວ່າມັນກໍມີຫຼາຍທີມນະ ຈະຄົ້ນຫາຕໍ່ໄປຊີ້ນະ ສຳລັບສອງຄົນໄປຊີ້ນະ ຊຶ່ງມັນເປັນແບບ ມັນເປັນຫຍັງທີ່ແບບວ່າໜັກໜ່ວງແຮງພີ່ນ້ອງເນາະ. ຕອນນີ້ກໍມີຫຼາຍປະເທດທີ່ເຂົ້າມາຊ່ວຍເຫຼືອພີ່ນ້ອງ ມີ ຮູ້ສຶກວ່າມີອີຫຍັງ ຟີລິບປິນ ຝຣັ່ງເສດ ແມ່ນຕິ ແມ່ນ ເທົ່າເຮົາເບິ່ງຂ່າວ ຝຣັ່ງເສດກໍມີ ແລ້ວກໍບໍ່ມີສອງສາມປະເທດທີ່ຈະເຂົ້າມາສົມທົບກັບພີ່ໆກູ້ໄພປະເທດໄທ ປະເທດລາວເຮົາ. ຕອນນີ້ມີສີ່ປະເທດ ແມ່ນ ທີ່ເຂົ້າມາຊ່ວຍເຫຼືອພີ່ນ້ອງ ເພາະວ່າມັນ ການທີ່ຈະເອົາຄົນອອກມາ ຄືຢ່າງເວົ້າເນາະ ວ່າມັນຕ້ອງໃຊ້ແບບນັກຜູ້ຊ່ຽວຊານແບບຄ່ອນຂ້າງທີ່ຈະສູງແບບຊີ້ນະ ແລ້ວກໍອີກຢ່າງກໍແບບເຂົ້າມາຊ່ວຍເຫຼືອພີ່ໆກູ້ໄພທັງໄທ ແລະ ລາວເຮົາແບບຊີ້ນະ ເພາະວ່າພີ່ໆກູ້ໄພກໍທຳງານເຕັມທີ່ພີ່ນ້ອງເນາະ ແບບເມື່ອຍແບບຊີ້ນະ ເມື່ອຍກັບແບບການທຳງານແບບ ຄືນຶກອອກບໍ່ ເຂົ້າໄປໃນຮູນ້ອຍໆເນາະ ເໝືອນແບບຖ້ຳແບບນ້ອຍໆ ເໝືອນເຮົາມຸດເຂົ້າໄປແບບໃນທໍ່ນ້ອຍໆນະພີ່ນ້ອງ ກໍເລີຍເຮັດໃຫ້ແບບພີ່ໆກູ້ໄພແບບວ່າ ແບບອາດຈະມີຮ່າງກາຍອາດຈະແບບອ່ອນລ້າເນາະ ແຕ່ວ່າກໍນັບຖືໃຈພີ່ນ້ອງ ແບບ ຄືແບບວ່າໃຈເກີນຮ້ອຍແຮງເນາະ ແບບເຮົາບໍ່ຮູ້ວ່າຊິເວົ້າຈັ່ງໃດພີ່ນ້ອງເນາະ ຄືແບບວ່າໃຈແບບວ່າສຸດຍອດເນາະ ເກີນຮ້ອຍ ເທົ່າທີ່ເຮົາເບິ່ງຕາມຂ່າວຕາມຫຍັງເນາະ ເຮົາກໍເອົາໃຈຊ່ອຍເຕັມທີ່ພີ່ນ້ອງເນາະ ແລ້ວກໍທຸກພາກສ່ວນເນາະ ກໍແບບຊ່ວຍເຫຼືອກັນ ບໍ່ວ່າຊິເປັນຊາວບ້ານໂນ່ນນີ້ນັ້ນ ທຸກພາກສ່ວນພີ່ນ້ອງ ຊ່ວຍເຫຼືອກັນໃນເຫດການຄັ້ງນີ້ເນາະ ກໍເຮັດໃຫ້ເຮົາເຫັນແບບວ່າ ໂອ້ ແບບຄືນ້ຳໃຈຄົນນະເນາະ ໂດຍສະເພາະຄົນຕ່າງປະເທດ ຢ່າງເຊັ່ນພີ່ໆກູ້ໄພປະເທດໄທຈັ່ງຊີ້ເນາະ ທີ່ເຂົາໄປຊ່ວຍເຫຼືອຈັ່ງຊີ້ນະ ຄືແບບມັນເປັນຫຍັງທີ່ແບບເປັນງານທີ່ໜັກໜ່ວງແຮງພີ່ນ້ອງ ເປັນງານທີ່ແບບຍາກແຮງເທົ່າທີ່ເຄີຍເຈີມາເນາະ. ນານໂພດ. ແມ່ນ ເພາະວ່າ ນາຍົກສະມາຄົມທີ່ວ່າກູ້ໄພກາລະສິນ ເພິ່ນກໍບອກວ່າເປັນງານທີ່ແບບໜັກໜ່ວງແຮງ ແລ້ວກໍມັນໂຫດແຮງແບບຊີ້ນະ ເພາະວ່າຄືຢ່າງທີ່ເຮົາເຫັນຕາມສື່ໂຊຊຽວເນາະ ມັນເປັນຮູນ້ອຍໆເຂົ້າໄປແບບຊີ້ນະ ພີ່ນ້ອງເນາະ. ເຮົາເຫັນ ແມ່ນ ເຮົາເຫັນຍັງແບບວ່າ ໂອ້ ເຮົາຍັງແບບເມື່ອຍ ຄົນທີ່ປະຕິບັດຈິງໆ ສ່ຳໃດ ແມ່ນ ເຫັນແລ້ວຍັງເມື່ອຍນຳ ພີ່ນ້ອງເນາະ ເຂົ້າໄປຮູນ້ອຍໆແບບຊີ້ນະ ແຕ່ວ່າກູ້ໄພກໍນັບຖືແບບໃຈເນາະ ແບບສູ້ແຮງ ພີ່ນ້ອງ ສູ້ແບບ ຄືແບບສູ້ສຸດໆນະເນາະ ກໍຍອມຮັບວ່າສູ້ແຮງເນາະ ກະ ໂອ້ ເຫດການຄັ້ງນີ້ມັນເຮັດໃຫ້ເຮົາແບບໄດ້ເຫັນຫຼາຍສິ່ງຫຼາຍຢ່າງ ພີ່ນ້ອງເນາະ ເຫັນຫຼາຍສິ່ງຫຼາຍຢ່າງ ໂດຍສະເພາະນ້ຳໃຈເນາະ ນ້ຳໃຈ ແມ່ນ ທຸກໆຄົນນັ້ນແຫຼະ ໂດຍສະເພາະພີ່ໆກູ້ໄພປະເທດໄທແບບຊີ້ນະ ແລ້ວກະມີຊາວຕ່າງປະເທດທີ່ເຂົ້າມາຊ່ວຍລ່າສຸດ ພີ່ນ້ອງເນາະ ເພື່ອທີ່ຈະມາສົມທົບກັບພີ່ໆກູ້ໄພ ແມ່ນ ຢູ່ໃນໜ້າງານແບບຊີ້ນະ ຊ່ວຍເຫຼືອກັນ ເວົ້າງ່າຍໆຊະເນາະ ເພາະວ່າມັນເປັນຫຍັງທີ່ແບບວ່າມັນຍາກ ຄັ້ງແລກເຮົາກໍຄິດວ່າ ເອີ ເອົາອອກມາໜ້າຈະບໍ່ຍາກ ອໍ ທີ່ຈິງແລ້ວມັນຍາກ ຍາກກວ່າເຂົ້າ ຍາກກວ່າເຂົ້າ ເພາະວ່າເອົາອອກມານີ້ມັນຕ້ອງແບບໃຊ້ແບບ ຄືແບບຕ້ອງວາງແຜນຢ່າງດີເນາະ ເພາະວ່າການທີ່ເອົາອອກມານີ້ ຄືຄົນທີ່ຈະອອກມານີ້ ມັນບໍ່ປົກກະຕິແມ່ນບໍ່? ມັນເມື່ອຍ ມັນຫຍັງ ມັນລ້ານະ ຮ່າງກາຍບໍ່ປົກກະຕິແບບຊີ້ນະ ມັນອາດຈະແບບບໍ່ສາມາດຊ່ວຍເຫຼືອຕົວເອງໄດ້ແບບຊີ້ນະ ກໍຕ້ອງວາງແຜນແບບໃຫ້ມັນຮອບຄອບເນາະ. ເວລາກູ້ໄພເພິ່ນຊິເອົາຄົນອອກມາຈາກຖ້ຳ ເພິ່ນກໍຕ້ອງປະເມີນສະຖານະການ ຫຼືວ່າປະເມີນຮ່າງກາຍແຕ່ລະຄົນແບບຊີ້ນະ ວ່າຄົນໃດຄວນທີ່ຈະອອກກ່ອນອອກຫຼັງແບບຊີ້ນະ. ກະອັນນີ້ເຮົາກໍບໍ່ຮູ້ເນາະ ເທົ່າທີ່ເຮົາເບິ່ງຂ່າວຫຍັງແບບຊີ້ນະ ກະຂໍສົ່ງກຳລັງໃຈໃຫ້ພີ່ໆກູ້ໄພເນາະ ທຸກໆຄົນ ບໍ່ວ່າຊິເປັນທາງປະເທດລາວເຮົາ ແລ້ວກະກູ້ໄພທາງປະເທດໄທ ແລ້ວກະ ແມ່ນ ແລ້ວກະຊາວຕ່າງປະເທດທີ່ເຂົ້າມາຊ່ວຍເຫຼືອເນາະ. ກະພວກເຮົາກໍໃນຖານະຄົນລາວເນາະ ພີ່ນ້ອງ ກະຂອບຄຸນເນາະ ຂອບຄຸນແບບ ບໍ່ຮູ້ວ່າຊິຂອບຄຸນຈັ່ງໃດ ພີ່ນ້ອງເນາະ ເວົ້າໄດ້ແຕ່ວ່າຂອບຄຸນເນາະ ທີ່ແບບເຂົ້າມາແບບຊ່ວຍເຫຼືອເຮົາ. ກໍບໍ່ແມ່ນວ່າເຮົາຍາດພີ່ນ້ອງຄົນທີ່ປະສົບໄພດອກເນາະ ກໍເໝືອນພີ່ໆກູ້ໄພແຫຼະ ກໍບໍ່ແມ່ນຍາດພີ່ນ້ອງ ບໍ່ແມ່ນຄົນຮູ້ຈັກອີ່ຫຍັງ ແຕ່ວ່າດ້ວຍຄວາມວ່າເປັນມະນຸດ ຫຼືວ່າຈິດອາສາເນາະ ແບບຊ່ວຍເຫຼືອຄົນຫັ້ນນະ ແບບວ່າຊີ້ນະ ການແບບວ່າຈິດວິນຍານທີ່ແບບຢາກຊ່ວຍເຫຼືອຄົນນີ້ມັນເຕັມຮ້ອຍຢູ່ແລ້ວຊີ້ນະ ກໍເລີຍເຮັດໃຫ້ພາລະກິດຄັ້ງນີ້ແບບຊ່ວຍໄດ້ ພີ່ນ້ອງເນາະ. ແຕ່ວ່າກໍຍັງບໍ່ທັນແບບ 100% ເພາະວ່າຍັງອອກມາຍັງບໍ່ທັນເບິດ ພີ່ນ້ອງເນາະ ແລ້ວກະຍັງບໍ່ທັນແບບວ່າຫາຍັງບໍ່ທັນເຈີອີກສອງຄົນເນາະ. ກະເຮົາກໍສົ່ງກຳລັງໃຈໃຫ້ພີ່ໆກູ້ໄພເນາະ ແບບໃຫ້ທຸກສິ່ງທຸກຢ່າງມັນລາບລື່ນ ແລ້ວກະຂໍໃຫ້ແບບທຸກໆຄົນແບບວ່າປອດໄພກັບປະຕິບັດການແບບຄັ້ງນີ້ນະ. ແມ່ນ ຊຶ່ງມັນໜັກແຮງ ພີ່ນ້ອງ ໜັກເນາະ ໜັກຂະໜາດເລີຍ ໜັກແບບ ໜັກກວ່າແບບຖ້ຳຫຼວງ ໜັກກວ່າແບບສິ່ງທີ່ແບບເຮົາເຄີຍເຫັນມາຫັ້ນນະ. ຄັ້ງນີ້ຄືແບບໜັກແຮງ ແຕ່ວ່າພີ່ໆກູ້ໄພກໍສາມາດທີ່ຈະນຳຄົນອອກມາໄດ້. ເຮົາກໍຊິແບບຕິດຕາມເບິ່ງ ພີ່ນ້ອງ ວ່າຄືນນີ້ອາດຈະແບບອອກມາໄດ້ຄົບກໍເປັນໄປໄດ້ເນາະ. ກໍຂໍພາວະນາແບບໃຫ້ມັນລາບລື່ນ ພີ່ນ້ອງເນາະ. ແມ່ນ ຂໍໃຫ້ພີ່ໆກູ້ໄພແບບສູ້ໆເນາະ ເພາະວ່າຄືນນີ້ເຮົາເຊື່ອວ່າພີ່ໆກູ້ໄພຄົງບໍ່ໄດ້ຫຼັບໄດ້ນອນນະເນາະ ຄົງທຳງານແບບກັນທັງຄືນນະ ພີ່ນ້ອງເນາະ. ຄິດເບິ່ງແບບເຮົາໄດ້ແບບນອນນະນະ ແຕ່ວ່າພີ່ໆກູ້ໄພແບບວ່າບໍ່ໄດ້ຫຼັບໄດ້ນອນຊີ້ນະ ມັນເມື່ອຍສ່ຳໃດ ພີ່ນ້ອງ ແລະໃຈແບບວ່າ ຄືແບບມັນ ຕ້ອງສູ້ ເອີ ຕ້ອງສູ້ສ່ຳໃດ ໃຈນີ້ມັນເກີນຮ້ອຍ ພີ່ນ້ອງເນາະ. ຖືວ່າແບບນັບຖືນ້ຳໃຈເນາະ ແບບສຸດຍອດເລີຍ ພີ່ນ້ອງເນາະ. ກະແບບທຸກຄົນແຫຼະເນາະ ທຸກຄົນທຸກພາກສ່ວນເນາະ ທີ່ເຂົ້າມາຊ່ວຍເຫຼືອໃນຄັ້ງນີ້ນະ ພີ່ນ້ອງເນາະ. ຄລິບນີ້ກະບໍ່ມີຫຍັງຫຼາຍ ພີ່ນ້ອງ ເຮົາກະຊິຕິດຕາມເບິ່ງນຳກັນເນາະ ວ່າຄືນນີ້ພີ່ໆກູ້ໄພນີ້ຊິນຳຄົນອອກມາໄດ້ເບິດບໍ່ທັງຫ້າຄົນ ແບບຊີ້ນະ ພີ່ນ້ອງ. ຖ້າເກີດວ່ານຳອອກມາເບິດໄດ້ທັງຫ້າຄົນນີ້ ກະຖືວ່າເປັນຫຍັງທີ່ແບບວ່າຂ່າວດີເນາະ ແບບຂ່າວດີແຮງແບບຊີ້ນະ ກັບສຳລັບແບບຍາດໆຄົນທີ່ແບບຕິດໃນຖ້ຳ ພີ່ນ້ອງເນາະ. ຄລິບນີ້ກໍຊິໄດ້ປິດຄລິບແລ້ວ ພີ່ນ້ອງເນາະ ຕິດຕາມເບິ່ງຂ່າວນຳກັນເດີ ພີ່ນ້ອງເນາະ. ຂໍໃຫ້ທຸກສິ່ງທຸກຢ່າງມັນລາບລື່ນໄປເນາະ ຂໍໃຫ້ພີ່ໆກູ້ໄພທຸກໆຄົນ ໃຫ້ປອດໄພທຸກໆຄົນເນາະ ພີ່ນ້ອງເນາະ. ຄລິບນີ້ກໍໄປແລ້ວ ສະບາຍດີ ສະຫວັດດີຄັບຜົມ.